ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ເບິ່ງພີ່ນ້ອງ ຍ່ານ້ອງບອນລາວກໍລ້າງຜັກລ້າງໝີ່ໄວ້ໃຫ້ອົ້ນເດີພີ່ນ້ອງເດີ. ໂອ້ ຍໍມາແລ້ວ ລາວກໍຊິຍ່າງບໍ່ລອດແລ້ວພີ່ນ້ອງເອີຍ. ໄປຮັບຈ້າງຮັບບາຍ ຫາກິນໄປພໍປະທັງຊີວິດລາວຫັ້ນແຫຼະພີ່ນ້ອງເອີຍ. ເພາະວ່າເປັນຫຍັງອົ້ນຈຶ່ງຢາກເອົາລູກມາຫຼິ້ນມາຫາລາວ? ລາວເປັນຄົນທີ່ແບບວ່າມີພີ່ມີນ້ອງກໍຄືບໍ່ມີພີ່ນ້ອງເອີຍ, ມີລູກມີເຕົ້າກໍຄືບໍ່ມີເນາະພີ່ນ້ອງເນາະ. ນ້ອງຍ່ານ້ອງບອນນີ້ເປັນຄົນທີ່ແບບໜ້າສົງສານເນາະພີ່ນ້ອງ. ຄ້າງໝໍ້ຂຶ້ນແລ້ວ. ອົ້ນນະລືມຊື້ໃບມະກູດ ລືມຊື້ສົ້ມພີ່ນ້ອງ ມາໃສ່ຕົ້ມປາເນາະພີ່ນ້ອງ. ຊິເຮັດຄ້າງໝໍ້ ຊິຕົ້ມປາພີ່ນ້ອງ. ເບິ່ງຜັກໝີ່ ລາວລ້າງຕັ້ງເທົ່າໃດນ້ຳພີ່ນ້ອງເອີຍ. ລ້າງ ລ້າງ ມະເຂືອນີ້ເນາະ ປົ່ນກິນສາມໝາກບໍ່ເບິດ. ເອົາໄວ້ປົ່ນກິນເດີ. ນ້ອງບອນກໍເປັນຄົນກິນງ່າຍຢູ່ງ່າຍຢູ່ພີ່ນ້ອງເອີຍ, ແບບກິນໝົດ ເຈົ້າເຮັດຫຍັງມາຂ້ອຍກິນໄດ້ໝົດ ກິນໝົດທຸກຢ່າງວ່າຊີ້. ນ້ອງບອນກໍໄດ້ ຫາກນ້ອງບອນນະບໍ່ຢູ່ພີ່ນ້ອງ ໄປຫຼິ້ນເນາະ. ອົ້ນກໍຊິໄປນຳເພິ່ນພີ່ນ້ອງເອີຍ, ຊິປະໃຫ້ລາວລ້າງຜັກລ້າງໝີ່ໄວ້ ແລ້ວກໍລາວກໍຄ້າງໝໍ້ໄວ້ໃຫ້ແລ້ວ. ອົ້ນຊິໄປຫາເບິ່ງສົ້ມເບິ່ງແຊວພີ່ນ້ອງເອີຍ. ອອໂຕ້ເຮັດຫຍັງນະລູກ? ຢ່າຕາກແດດເຂົ້າມາ ຢ່າຕາກແດດ. ຮະ? ອອໂຕ້ຈີ່ບໍ? ເອົາໄວ້ລູກ ແປ້ງນົວນີ້ເອົາໄວ້ ຊື້ມາໄວ້ກິນໄດ້ນະ. ເອົາໄວ້ລູກ ເອົາໄວ້. ຊອຍປາພີ່ນ້ອງເອີຍ ຊິກ້ອຍ. ມີດໃຫຍ່ບໍ່ມີ ແຕ່ມີດນ້ອຍນີ້. ນີ້ກໍບໍ່ເຂົ້າປາກ ຕົວນ້ອຍນະ. ແກະໃຫ້ມັນແດ່ແມ່. ມາ ມືເປົ່າ ແກະບໍ່? ແກະບໍ່ລູກ? ແກະ. ປ້າຂະບອນບໍ່ເວົ້າ? ບໍ່ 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 ບໍ່ແມ່ນບໍ່? ລາວເວົ້າມ່ວນໆເນາະ. ຍ່ານ້ອງບອນຈະໄດ້ຮັບຂ່າວດີແລ້ວພີ່ນ້ອງ. ເຈົ້າໄດ້ຮັບຂ່າວດີແລ້ວ. ຂ່າວຫຍັງ? ລາວຊິໂອນເງິນມາໃຫ້ 500 ມື້ນີ້ແຫຼະ ຊິສວຍໆ ລາວເວົ້າຫາ. ເອີ ຄັນລາວໃຫ້ກໍຊິທຸຊື້ເຂົ້າກິນນີ້ແຫຼະ ສູ່ຫຼານກິນ ຂອງກິນຂອງບອນກໍມາ ຊື້ທຸກວັນນີ້ແຫຼະກິນ. ຊິສວຍໆ ກິນນຳກັນກັບຫຼານ. ພີ່ສາຍພິນເດີພີ່ນ້ອງເດີ ຊິສວຍໆ ກິນ. ບໍ່ໄດ້ໄປນະ ມື້ນີ້ເມື່ອຍດີ ມັນວາບວາບ ມັນຄືແຈ້ງ ມັນຮ້ອນ ບໍ່ໃຫ້ກາງມຸ້ງ ມັນຮ້າຍ ເຮົາຮ້ອນ ມັນວ່າ ລົມໜ້ອຍດຽວກໍມີໃຫ້ຫຼາຍ ຢ່າລືມພົກ ໃກ້ຊິແຈ້ງແລ້ວກະກາງມຸ້ງໃຫ້ມັນ ຢ່າລືມພົກ. ເມື່ອຍບໍ່ໄປເດ້ ບອນວ່າຍ່າບໍ່ໄປເດ້ ຍັງເຫຼືອເງິນ 50 ໃຫ້ມັນໄປຊື້ໄຂ່ກໍມີເຊົ້າ ຍັງເຫຼືອເງິນ 25 ເອົາໃຫ້ມັນອີກ ມາໝາກນາວ ມັນ ໃຫ້ມັນ 10 ພັນໄປຊື້ກະແລັດ ຍັງເຫຼືອເງິນ 20 ພັນ ໝົດ ໄດ້ອຳເທົ່ານັ້ນແຫຼະ. ອັນນີ້ໄປຊື້ເອົາໄປ ວ່າມີມາລວກກິນກັບໄຂ່. ກິນລວກໝີ່ບໍ່ມື້ເຊົ້ານີ້ນະ? ຕົ້ມໃສ່ໄກ່ເຫຼືອ ນີ້ລະ ອົ້ນກໍຊື້ປາມາກ້ອຍ ຕົ້ມຊື້ວານ ຕົ້ມໃສ່ກະໝີ່ນະ ສອງຫໍ່ນະ ມັນເວົ້າຕະຫຼົກຂ້ອຍນະ ມັນວ່າບໍ່ໃຫ້ຍ່າກິນນຳ ຢ້ານບໍ່ອີ່ມ ແຊ່ຈົນເຢັນແລ້ວ ແລ້ວກໍຕັກໃຫ້ຍ່າ ຕັກໃຫ້ ກໍວ່າພໍແລ້ວ ກິນບໍ່ເບິດແລ້ວລູກເອີຍ ວ່າ ເຂົາບໍ່ໄດ້ມັກໝີ່ເດ້ ວ່າ ມັນເວົ້າຕະຫຼົກ. ເຮັດສຸກແລ້ວມັນກໍເອົາຖ້ວຍມາສອງໃບ ຈັກຄວາມຄືຫຍັງ ຕັກອີຫຍັງ ເຂົາກໍຍັງເຫຼືອເງິນ 50. ນັ້ນແຫຼະ ໂອ້ນຢາກໃຫ້ນ້ອງບອນມາຢູ່ນຳລາວພີ່ນ້ອງເອີຍ. ໜຶ່ງມາລາວຈະບໍ່ໄດ້ເຫງົາ ເພາະວ່າຍ່ານ້ອງບອນນີ້ເປັນຄົນຂາດຄວາມອົບອຸ່ນພີ່ນ້ອງ. ລາວບໍ່ໄດ້ຄວາມອົບອຸ່ນຈາກລູກຈາກຜົວ ສິບຈັກຫ້າແຫຼະ ມັນເປັນປະສາດນຳລູກນຳຜົວແຕ່ ກີ້. ຊ່ວງຜົວລາວມີຊີວິດກໍຫາກໍມາຢູ່ນຳກັນຕອນເຖົ້ານີ້ແຫຼະພີ່ນ້ອງເອີຍ. ຊ່ວງລາວໄປມາຫາໄດ້ນະ ໂອ້ ລາວກໍໄປຂັບລົດຂັບລາຢູ່ບໍ່ແຮ່ ລາວບໍ່ໄດ້ຢູ່ ລາວປະໃຫ້ຍ່າຢູ່ເຮືອນກັບລູກ ລູກກັບບ່ວງບ້າຢູ່ຈັ່ງຊັ້ນແຫຼະ. ມີລູກກໍສ່ຳບໍ່ມີ ມີຜົວກໍສ່ຳບໍ່ມີ ຄາວແຕ່ກ່ອນນະ. ດຽວນີ້ແຫຼະ ບາງແບບລູກກໍບໍ່ໄດ້ຮ້າຍບໍ່ໄດ້ຫຍັງແມ່. ໄຄແນ່ແລ້ວ ແຕ່ຂ້າອັນບ່ອນເມືອຢູ່ນຳແມ່ເພິ່ນນີ້ແຫຼະ ຢູ່ນຳໂຕຫັ້ນແຫຼະ ຢູ່ນຳແມ່ແລ້ວແນ່ ຍັງເຫຼືອແຕ່ແມ່ຜູ້ດຽວນີ້ບັດນີ້. ເອີ ເກືອເດ້ ເອົາເກືອມານະ. ລາວບໍ່ມີໃຜ ໂອ້ນມາກັບລູກ ໂອ້ນມາລາວກໍດີໃຈພີ່ນ້ອງເອີຍ ດີໃຈ ມີຜູ້ປາກຜູ້ເວົ້າ ມີຜູ້ມາຫາມາຫຼິ້ນມາຫາລາວ ລາວກໍບໍ່ໄດ້ເຫງົາ ຜູ້ເຖົ້າເນາະພີ່ນ້ອງເນາະ. ເຮົາກໍມີຫຼານເວົ້ານຳມັນ. ເອີ ເອົາບອນມາຢູ່ນຳກໍບໍ່ເຫງົາແລ້ວ ບໍ່ແມ່ນວ່າຈັ່ງຊັ້ນຈັ່ງຊີ້ດອກ ເອົາລູກມາກໍຄືໃນນີ້ແຫຼະ ເອົາລູກມາປະໄວ້ ໂອ້ນ ຄັນແມ່ໂອ້ນຢູ່ສະຫວັນ ໂອ້ນກໍຊື້ແນວຢາກແນວກິນມາເຮັດກິນ ເຮັດຢູ່ເຮັດກິນນຳ. ແລ້ວກໍແມ່ມາເອົາ ແລ້ວກໍຊິເມືອ ບໍ່ໄດ້ປະໄດ້ຖິ້ມລູກຢູ່ກັບລາວນັ້ນດອກ. ນັ້ນແຫຼະ ບັດໂອ້ນເມືອເຊໂນ ມັນວ່າ ແມ່ເຮົາກໍຍາກ ມັນວ່າຍາກນ້ອງ ມັນສອນສູ່ຟັງ ແກງໄຂ່ກໍເປັນໄດ໋ແມ່ເອີຍ ວ່າແມ່ເຮົາສອນ ວ່າ ເອີ ລູກເອີຍ ເປັນກໍດີດອກ ທອດໄຂ່ກໍເປັນ ມັນວ່າ ແມ່ຂ້ອຍສອນ. ລາວກໍອາຍຸສ່ຳນີ້ແຫຼະ ໃຫ້ແມ່ເຈົ້າປູກຫຼາຍໆ ໜໍ່ໄມ້ ຈັກໃຜຊິຕາຍກ່ອນໃຜເລື່ອງຕາຍ ບາງທີໂອ້ນຕາຍກ່ອນລາວກໍມີ ພີ່ນ້ອງເອີຍ ເວົ້າບໍ່ໄດ້ໂຕນີ້ເນາະ. ມີໝໍ້ບໍ່? ມີໝໍ້ນ້ອຍບໍ່? ເບິ່ງພີ່ນ້ອງ ມານຳເອົານ້ອງບອນ ໄປລູກ ໄປເມືອ ເມືອກິນເຂົ້າໄດ໋ ແມ່ຊິເຮັດກ້ອຍປາ. ບອມ ນ້ອງກໍໄດ້. ເອົາຂ້າງຂຶ້ນບາດນີ້ລູກ ຂ້າງຂຶ້ນ. ເອີ ເອົາຜັກຫອມມາຜຶກໃສ່. ເອີ ສຸກແລ້ວພີ່ນ້ອງເອີຍ ຕົ້ມປາກະເອົາຕາມມີຕາມເກີດເນາະ ພີ່ນ້ອງເນາະ ບໍ່ມີ ໃສ່ແຕ່ຫົວສີໄຄ ສົ້ມກໍບໍ່ມີ ໃສ່ໜ້ອຍໜຶ່ງເດ້ລູກ ໄວ້ໃສ່ກ້ອຍປານຳໃດ໋. ເອີ ກ້ອຍປາຍັງບໍ່ໄດ້ໃສ່. ເອີ ໄດ້ແລ້ວ ໄດ້ແລ້ວ. ເອົາລົງ ເອີ ຈົ່ມຢາກກິນກ້ອຍປາພີ່ນ້ອງ ບໍ່ໄດ້ກິນແຕ່ເຫິງແລ້ວເພິ່ນວ່າ. ອັນນີ້ກໍຜັກກັບເຮົາພີ່ນ້ອງ. ເອົາມາພີ້ ມາແມ່ ມາ ແມ່ລ້າງມືມາ. ກ້ອຍປາ. ອຸ້ຍ ປາແດກນະ. ບໍ່ເຫຼັ້ນປາແດກຫາບອນ ເອົານຳນ້ອງ. ວິນ ນ້ຳຕົ້ມອັນນີ້ກ່ອນ. ນ້ຳປາແດກພີ່ນ້ອງ. ໂຕບໍ່ເຫຼັ້ນລູກ ລູກ. ໃສ່ເຂົ້າໃໝ່ ຫາເອົາເຂົ້າໃໝ່ມາດູ. ອັນນີ້ເຂົ້າໃໝ່ບໍ່ນີ້ ຫາຊື້ມາແຕ່ຕະຫຼາດ. ອໍໂຕ້ກໍດື້ ດື້. ເຂົ້າຂົ້ວ. ໃສ່ບັກເຜັດລົງໄປພີ່ນ້ອງ. ນີ້ ຜັກຫອມລົງ. ຢ່າຫຼິ້ນຮ້າຍນ້ອງນະ ບອນຮ້າຍມັນ. ໄປ ໄປລ້າງມືໃຫ້ມັນໄປ ໄປລ້າງມື ເຂົ້າໄດ໋. ກ້ອຍປາ ກ້ອຍປາ. ນ້ຳມັນຢູ່ ແລະຄຸເບື້ອງນັ້ນ ແລ້ວກໍຊິກິນດິບກິນສຸກນຳແດ່ພີ່ນ້ອງ. ນ້ຳເປື້ອນຫັ້ນນະບັກຫຼ້າ. ບອນກໍບໍ່ແພ້ນ້ອງ. ໃສ່ຜັກຫອມລົງໄປ. ອັນນີ້ຜັກຫອມຜັກເສີມພີ່ນ້ອງ. ນີ້ນຳເຂົ້າມາມື້ເຊົ້ານີ້ ມັນສໍ້ແມ່ມັນ ຢ້ານແມ່ມັນລາບປາບໍ່ແລ້ວ. ແລ້ວລະເດ້ ນີ້ ມີແຕ່ມາຊີມໂລດ. ແລ້ວໂຕຊີມມັນກໍແລ້ວແລ້ວ. ເຈົ້າຊີມວ່າແຊບແລ້ວກໍແຊບ. ປ້າ ເຄິ່ງກະຊາມພຸ້ນພີ່ນ້ອງເອີຍ ກ້ອຍປາ. ກ້ອຍປາເຮົາກໍແລ້ວຮຽບຮ້ອຍພີ່ນ້ອງ ນີ້ເດ້ ແລ້ວຮຽບຮ້ອຍ. ຕົ້ມປາເຮົາກໍແລ້ວຮຽບຮ້ອຍ. ນີ້ນ້ຳຕົ້ມເຮົາກໍແລ້ວຮຽບຮ້ອຍພີ່ນ້ອງເອີຍ. ອັນນີ້ຂົ້ວພີ່ນ້ອງເອີຍ ຂົ້ວກິນສຸກ ອັນນີ້ບໍ່ກິນດິບເນາະພີ່ນ້ອງ. ລຸກເດີພີ່ນ້ອງເອີຍ. ນ້ຳມັນເປື້ອນເນາະ. ຄົນກຳລັງດື້ຊ່ຳນີ້ ໂອ້ຍ ປາຍຂີ້ດິນອີກແລ້ວເດ້ຫະ. ຢ່າດື້ຫຼາຍ ອໍໂຕ້ເອີຍ. ປາຍຂີ້ດິນອີກແລ້ວ. ດື້ອີ່ຫຼີນະ ອໍໂຕ້ນະ. ອອກມາແລ້ວ ມັນໄປຢູ່ໃນຂີ້ດິນ. ເອົ້າ ໃສ່ກະໂຕກບໍ່ໄດ້ ມີແຕ່ເອົາຜັກ ມັນຜັກໃສ່ກະໂຕກ. ເດ້ ບັກຫຳໄປລ້າງ ລ້າງຫຼານນ້ອງ ເກັບຂີ້ດຽກ. ເອົາ ພີ່ນ້ອງ ຄລິບນີ້ກໍລາໄປກ່ອນເດີ ພໍ້ກັນຄລິບໜ້າ ຄລິບກິນອີກ ພີ່ນ້ອງເອີຍ. ສະບາຍດີພີ່ນ້ອງ ບາຍບາຍ.